ບາຍດີ ມາແຕ່ຊິເລີ ມາແຕ່ໃສ? ໂອ້ ໄປສົ່ງກ້ວຍ. ແມ່ນ. ໄປຊິເລີ ໄປຊິເລີ ໄປຫາຢູ່ຫາກິນບໍ່? ໂອ້ ໄປຫາປາ. ນີ້ເບິ່ງ ນີ້ແຫຼະກໍຄືເສັ້ນທາງທີ່ເຮົາຈະເມືອ. ເສັ້ນທາງນີ້ຈະເປັນເສັ້ນທາງຫຼັກຂອງຊາວບ້ານເຂົາ. ໂຕນີ້ໄມ້ແປກພີ່ນ້ອງເນາະ ເອີ້ນວ່າໄມ້ສົນ. ຢູ່ຈຸດນີ້ນີ້ຈະເປັນຈຸດພູຫົວໂລ້ນຄືກັນພີ່ນ້ອງເນາະ ເປັນຈຸດທຳອິດທີ່ວ່າເຮົາເຂົ້າມາທົ່ງກາປ່າແປກ. ສ່ວນຫຼາຍນັກທ່ອງທ່ຽວມານີ້ ເຂົາເຈົ້າຈະມາກາງເຕັນນອນຢູ່ນີ້ພີ່ນ້ອງເນາະ ຈະມາກາງເຕັນນອນຢູ່ນີ້. ແຕ່ວ່າຫຼາຍຄົນກໍຍັງບໍ່ທັນຮູ້ວ່າມັນມີສອງຈຸດສາມຈຸດພີ່ນ້ອງເນາະ. ຈຸດທີ່ບ່າວໂນດເຂົ້າໄປນີ້ມັນຈະເປັນຈຸດພີ້ເນາະ ເຂົ້າໄປຕາມຫຼັກສັນຍານໂຕນີ້ພີ່ນ້ອງເນາະ. ເຂົ້າໄປແລ້ວມັນຊິມີເຮືອນທະຫານຫຼັງຂຽວໆຢູ່ນັ້ນເນາະ ຂີ່ເຂົ້າໄປໃນພຸ້ນ. ຢູ່ຫວ່າງນັ້ນນີ້ ທຳອິດວ່າຄິດວ່າຈະບໍ່ມີສັນຍານໂທລະສັບ ມີເສີຍພີ່ນ້ອງ ສື່ສານໂລກພາຍນອກໄດ້ຢູ່ເນາະ ຢູ່ທາງນັ້ນນະ ສື່ສານໂລກພາຍນອກໄດ້. ຄືວ່າໂອເຄໄປພີ່ນ້ອງເອີຍເນາະ. ເອົາ ດຽວບ່າວໂນດຈະມາຣີວິວຖະໜົນຫົນທາງ ເສັ້ນທາງເຂົ້າມາວ່າເປັນແນວໃດ ສະພາບຖະໜົນຫົນທາງເນາະພີ່ນ້ອງເນາະ. ດຽວຕິດຕາມຮັບຊົມໄປນຳກັນ. EP ນີ້ຄື EP ທີ່ວ່າຣີວິວຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ. ທົ່ງກາປ່າແປກ ເປັນທົ່ງຫຍ້າພູຫົວໂລ້ນພີ່ນ້ອງເນາະ ເປັນທົ່ງຫຍ້າພູຫົວໂລ້ນ ຢາກຄືກັບໄຊສົມບູນ ແຂວງໄຊສົມບູນ ຢາກຄືກັນເນາະ ຢາກຄືກັນພີ່ນ້ອງ. ແຕ່ວ່າທົ່ງກາປ່າແປກນີ້ແມ່ນຢູ່ທີ່ເມືອງຕາອຸ້ຍ ແຂວງສາລະວັນພີ່ນ້ອງເນາະ ຢູ່ທາງພາກໃຕ້ຂອງລາວເດີໂຕນີ້. ນີ້ແຫຼະເສັ້ນທາງເຂົ້າມາພີ່ນ້ອງເອີຍ. ເສັ້ນທາງເສັ້ນນີ້ນີ້ຈະເປັນເສັ້ນທາງທີ່ວ່າເພິ່ນເຮັດໃໝ່ ສາມາດໄປກະລຶມ ເຊກອງພີ່ນ້ອງເນາະ ໄປໄດ້ ໄປດາກຈຶງໄປໄດ້ພີ່ນ້ອງ ໃຊ້ເສັ້ນທາງນີ້. ແຕ່ວ່າເປັນເສັ້ນທາງທີ່ວ່າໄປຊ່ວງລະດູແລ້ງໄດ້ຢູ່ພີ່ນ້ອງ. ຖ້າວ່າໄປຊ່ວງຝົນນີ້ ໂອ້ ລຳບາກ. ໜຶ່ງຄືນ້ຳຝົນຕົກແບບຊີ້ນີ້ ທາງມັນຈະມື່ນຈະລື່ນພີ່ນ້ອງ ແລະກະເວລາເຮົາຊິຂ້າມໄປເມືອງຕ່າງໆ ມັນຕ້ອງໄດ້ຜ່ານຫ້ວຍ ຜ່ານຮ່ອງ ຜ່ານນ້ຳຕ່າງໆ ພີ່ນ້ອງເອີຍເນາະ ມັນຈະຂ້າມບໍ່ໄດ້. ຖ້າວ່າເດີນທາງຈະເປັນທາງລັດສຳລັບຄົນໃນເຂດເມືອງຕາອຸ້ຍ ແຂວງສາລະວັນພີ່ນ້ອງ ຈະໄປດາກຈຶງ ຈະໄປກະລຶມ ເຊກອງເນາະ ຈະໄປຕົວເມືອງສາລະວັນ. ສຳລັບບາງຄົນເຂົາຈະໃຊ້ເສັ້ນທາງນີ້ພີ່ນ້ອງເນາະ. ນັ້ນແຫຼະ ກໍເລີຍວ່າເຮັດໃຫ້ເຂົາຈະເດີນທາງຊ່ວງລະດູແລ້ງ. ແຕ່ວ່າຄົນໃນເຂດນີ້ນີ້ ຖ້າວ່າຕັດຂາດຈາກໂລກພາຍນອກກໍບໍ່ແມ່ນພີ່ນ້ອງເນາະ ເພາະວ່າທາງເຂດນີ້ນີ້ເຂົາເຈົ້າມີສັນຍານໂທລະສັບຢູ່. ຫຼາຍໆໝູ່ບ້ານເຂົາກໍມາຫຼິ້ນໂທລະສັບເມື່ອຄືນນີ້ຢູ່ໃນນີ້ພີ່ນ້ອງ ຢູ່ໃນທົ່ງການີ້ເນາະ ເພາະວ່າມັນເປັນພູສູງ ຂັບລົດຂຶ້ນໄປເລີຍສະບາຍພີ່ນ້ອງເນາະ ພໍໄດ້ສື່ສານໂລກພາຍນອກ. ແຕ່ວ່າຢູ່ຫວ່າງນີ້ມັນອັບຄລິບບໍ່ໄດ້ພີ່ນ້ອງ ພໍແຕ່ໄດ້ເບິ່ງຊື່ໆ ອັບຄລິບບໍ່ໄດ້ ລົງສະຕໍຣີຫຍັງບໍ່ໄດ້ທຸກຢ່າງເລີຍ. ສອງຟາກທາງນີ້ກໍເປັນປ່າແປກພີ່ນ້ອງເອີຍເນາະ ທົ່ງກາປ່າແປກ ເຂົາຈະຮ້ອງວ່າທົ່ງກາພີ່ນ້ອງ. ແຕ່ບ່າວໂນດກໍບໍ່ຮູ້ຄືກັນວ່າທົ່ງການີ້ເປັນແນວໃດເນາະ ບໍ່ຮູ້ຄືກັນ ກ່ອນຊິໄດ້ຊື່ວ່າທົ່ງການີ້ນະເນາະ ປະຫວັດຄວາມເປັນມາແນວໃດກໍບ່າວໂນດບໍ່ຮູ້ພີ່ນ້ອງເນາະ. ໄດ້ຍິນແຕ່ເພິ່ນເວົ້າວ່າ ອັນນີ້ຄືທົ່ງກາປ່າແປກ ກໍເລີຍວ່າ ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ແຫຼະກໍຄືເສັ້ນທາງທີ່ເຮົາຈະເມືອ. ເສັ້ນທາງນີ້ຈະເປັນເສັ້ນທາງຫຼັກຂອງຊາວບ້ານເຂົາ. ເສັ້ນທາງນີ້ເຂົາເຈົ້າໃຊ້ຫຼາຍໝູ່ບ້ານ ໃຊ້ຫຼາຍໆໝູ່ບ້ານ ປະມານ 10 ກວ່າໝູ່ບ້ານພີ່ນ້ອງເອີຍ ທີ່ວ່າເຂົາຢູ່ໃນນີ້. ເອົາ ຄືເຫັນນີ້ແຫຼະພີ່ນ້ອງ ເສັ້ນທາງກະ ດຽວເບຣກໜ້າກໍບໍ່ມີ ຈັບກ້ອງກ່ອນພີ່ນ້ອງເອີຍ ຄ່ອຍໆໄປ. ໂອ້ ເປັນພູສູງຊັນນະພີ່ນ້ອງເອີຍ ເປັນພູສູງຊັນເດ້. ອໍ ນີ້ຄືສັດລ້ຽງເພິ່ນ ອຳໂບ ຄວາຍ ເພິ່ນລ້ຽງຄວາຍຢູ່ໃນນີ້. ມີແຕ່ໂຕຕຸ້ຍໆ ຄວາຍກະ ໄປກັນຕໍ່ພີ່ນ້ອງ. ຢາງໜ້າລົດບ່າວໂນດກໍຮົ່ວ ຮົ່ວມື້ວານນີ້. ຄ່ອຍໆໄປພີ່ນ້ອງເອີຍເນາະ. ນີ້ ນີ້ແຫຼະເສັ້ນທາງທີ່ເຮົາຈະເດີນທາງ. ໂອ້ຍ ຢາງຮົ່ວພີ່ນ້ອງ ກຸ້ງກຶກກຸ້ງກຶກເລີຍ. ແຕ່ວ່າແນວໃດກໍຕ້ອງບົດອອກໄປຮອດຮ້ານແຫຼະ ຮອດຮ້ານແລ້ວກໍຈຶ່ງປ່ຽນພີ່ນ້ອງເອີຍ. ເສັ້ນທາງເຂົ້າມານີ້ໄປຕາມພູຕາມຜາເນາະ ມັນກໍບໍ່ໄດ້ໃກ້ ປະມານ 30 ປາຍຫຼັກພີ່ນ້ອງ 38 ຫຼັກ ແຕ່ທາງຍາງມາຫາອັນນັ້ນ ມາຫາທົ່ງກາ ປະມານ 38 ຫຼັກ ຈະເປັນທາງຍາງຢູ່ປະມານ 8 ຫຼັກ ແລະ ກາຍນັ້ນກະຈະເປັນທາງດິນແດງແບບຊີ້ເນາະ. ຖ້າວ່າເຮົາຂຶ້ນມາຮອດພູ ຖ້າວ່າເຮົາຂຶ້ນມາຮອດພູທົ່ງກາແລ້ວ ເສັ້ນທາງມັນຈະພຽງແດ່ ໄປສະດວກສະບາຍພີ່ນ້ອງເນາະ. ຖ້າວ່າເຮົາຂັບເຂົ້າມາທຳອິດ ເສັ້ນທາງມັນກໍຈະຍາກພີ່ນ້ອງ ແຕ່ວ່າຊ່ວງຝົນນີ້ເຂົ້າມານີ້ ໂອ້ຍ ບໍ່ໄດ້ເລີຍລະ. ຊ່ຳນີ້ນີ້ ຊ່ວງນີ້ຖືວ່າເດີນທາງສະດວກສະບາຍແລ້ວເດ້ເນາະ ຢູ່ທາງຫົວພູທົ່ງກາປ່າແປກ ພີ່ນ້ອງເອີຍເນາະ ສະດວກສະບາຍແລ້ວຊ່ຳນີ້ນີ້. ເປັນທາງອັນດິນທີ່ວ່າເຂົາເຈົ້າເກຍລຽບພີ່ນ້ອງເນາະ ເກຍລຽບ. ແຕ່ວ່າເຮົາມາທຳອິດຫັ້ນມັນຍາກໆໜ້ອຍໜຶ່ງ ແຕ່ວ່າຂຶ້ນມາຫົວພູແລ້ວ ໂອ້ຍ ທາງມັນກໍສະບາຍພີ່ນ້ອງເອີຍເນາະ. ຕາມສອງຟາກທາງນີ້ມີແຕ່ໄມ້ແປກທັງໝົດເລີຍພີ່ນ້ອງເນາະ ໄມ້ແປກ ໄມ້ສົນຫັ້ນນະພີ່ນ້ອງເອີຍ ທາງນີ້ ໄມ້ສົນໝົດເລີຍສອງຟາກທາງ ຢາກຄ້າຍໆກັບອັນດາກຈຶງພີ່ນ້ອງເນາະ ສູງສ່ຳໆກັນແຫຼະກັບດາກຈຶງ. ເສັ້ນທາງເຂົານີ້ນີ້ເພິ່ນແປງຕະຫຼອດພີ່ນ້ອງເນາະ ຊ່ວງຝົນ ວິດຝົນໄປໜ້ອຍໜຶ່ງເພິ່ນກໍແປງມາເກດລຽບໃຫ້ໃໝ່ໝົດ ເຫັນບໍ່? ຄັນແມ່ນເພິ່ນບໍ່ແປງນີ້ແຮ່ງມຸ່ນກວ່ານີ້ອີກເສັ້ນທາງນີ້. ໂອ້ ອາກາດຢູ່ເທິງນີ້ເຢັນຂະໜາດເລີຍເນາະ ບັນຍາກາດແຕກຕ່າງກັບຢູ່ລຸ່ມ. ຊ່ວງນີ້ກໍຖືອາກາດໜາວແລ້ວ ແຕ່ວ່າຢູ່ເທິງໆນີ້ 14 ອົງສາ ເມື່ອຄືນນີ້ທີ່ບ່າວໂນດກາງເຕັນນອນເນາະ ໂອ້ ຈົນຄົດຢູ່ບໍ່ໄດ້ພີ່ນ້ອງ ຂະໜາດວ່າເອົາຖົງນອນມານຳໄດ້ຫັ້ນ. ໂຕນີ້ໄມ້ແປກພີ່ນ້ອງເນາະ ຫຼືວ່າໄມ້ສົນ. ໂອ້ ມັນຈະເກີດຕາມອັນນັ້ນໄດ໋ພີ່ນ້ອງເອີຍ ຕາມພູສູງເນາະ. ອັນມັນແຜ່ໄດ້ແບບຊີ້ນີ້ ຍ້ອນອັນໝາກມັນພີ່ນ້ອງເນາະ ໝາກສົນໝາກແປກນີ້ມັນເຫ່ຍລົງຕາມຖະໜົນຫົນທາງນີ້ ນີ້ ກໍເລີຍວ່າເຮັດໃຫ້ຕົ້ນໄມ້ມັນເກີດຂຶ້ນໃໝ່ພີ່ນ້ອງເນາະ ຢູ່ໃນບໍລິເວນນີ້. ກັບມັນໄຫຼມາຕາມນ້ຳພີ່ນ້ອງເນາະ ເວລາຝົນຕົກຢູ່ເທິງພູສູງພຸ້ນ ໝາກໄມ້ແປກນີ້ເນາະ ມັນຈະໄຫຼມາຕາມນ້ຳ ແລ້ວກໍເຮັດໃຫ້ມັນເກີດຕາມຖະໜົນຫົນທາງແບບຊີ້ພີ່ນ້ອງເນາະ. ປົກກະຕິນີ້ມັນຢູ່ແຕ່ໃນຫົວພູ ແຕ່ວ່າຍ້ອນໝາກມັນໄຫຼມາຕາມນ້ຳແຫຼະ ຈຶ່ງວ່າເຮັດໃຫ້ຕົ້ນແປກມັນເກີດຕາມຖະໜົນຫົນທາງແບບຊີ້ພີ່ນ້ອງ. ມັນຈະເກີດແຕ່ຢູ່ໃນຫວ່າງໜາວຫວ່າງເຢັນພີ່ນ້ອງເນາະ ຫວ່າງພູສູງ ເຮົາຈະເຫັນຫຼາຍ ບໍ່ວ່າຈະເປັນເຂດຊຳເໜືອ ຫົວພັນພີ່ນ້ອງເນາະ ຢູ່ທາງໃຕ້ເຮົາກໍຄືເມືອງສະໝວຍ ເມືອງຕາໂອ້ຍພີ່ນ້ອງ ຢູ່ດາກຈຶງເນາະ ຈະມີຫຼາຍຕົ້ນແປກແບບຊີ້ ແລ້ວກໍປາກຊ່ອງແດນໜາວ ຢູ່ແຂວງຈຳປາສັກພີ່ນ້ອງເອີຍເນາະ. ໂອ້ ຕົ້ນແປກພີ່ນ້ອງເອີຍເນາະ ຕົ້ນແປກເຕັມໄປໝົດເລີຍ ມີແຕ່ຕົ້ນລຳບັກໃຫຍ່ບັກໃຫຍ່. ໂຕນີ້ຈະເປັນປ່າສະຫງວນແລ້ວເດ້ພີ່ນ້ອງເອີຍ. ເມື່ອກ່ອນນີ້ເຂົາເຈົ້າຍັງບໍ່ໄດ້ຂຶ້ນປ່າສະຫງວນນີ້ ເຂົາມາຕັດເອົາໄປເຮັດເຮືອນນະ. ໂອ້ ມີແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ເນາະ ໄມ້ແປກ. ເມື່ອກ່ອນນີ້ແຮ່ງຕົ້ນໃຫຍ່ກວ່ານີ້ອີກພີ່ນ້ອງເນາະ ໄມ້ແປກນີ້ແຮ່ງຕົ້ນໃຫຍ່ກວ່ານີ້ອີກ. ບັນຍາກາດດີຂະໜາດເລີຍ. ປ່າແປກຈົນສຸດສາຍຕາພີ່ນ້ອງ ຢູ່ຫວ່າງນີ້. ນີ້ແຫຼະສະພາບຖະໜົນຫົນທາງເຂົ້າມາເນາະ ບາງຊ່ວງກະງ່າຍ ບາງຊ່ວງກະຍາກພີ່ນ້ອງເອີຍ. ກ່ອນຈະໄດ້ເຂົ້າມາເບິ່ງວິວງາມໆ ກະບໍ່ໄດ້ງ່າຍເນາະ ການເດີນທາງແຕ່ລະຄັ້ງ ລົດລົ້ມແດ່ພີ່ນ້ອງເນາະ ຜະຈົນໄພຫຼາຍໆຢ່າງເດ້ ກ່ອນຈະມາຮອດພູຫົວໂລ້ນ ຢູ່ທີ່ທົ່ງກາປ່າແປກ ແຂວງສາລະວັນ. າງນີ້ເປັນທາງຢູ່ໃນຫົວພູແຫຼະພີ່ນ້ອງ. ຂີ່ຊື່ໄປເລີຍບາດນີ້ເນາະ. ເບກລົດບ່າວໂນດກໍຫັກພີ່ນ້ອງ ເບກຫັກ ເບກໜ້າຫັກ ແຕ່ນີ້ບໍ່ມີເບກເລີຍ ໄດ້ແຕ່ເບກຫຼັງ. ຢາງລົດກໍຮົ່ວ ຢາງໜ້າອີກ ໂອ້ ລຸຍເປັນລຸຍເລີຍ. ມາທຣິບນີ້ກັບເມືອແປງລົດອີກພີ່ນ້ອງເອີຍ ບໍ່ງ່າຍ. ໂອ້ ທາງລົງພູແລ້ວ. ເອົາ ດຽວໆ ບ່າວໂນດຈັບກ້ອງດີໆກ່ອນເດີ ອັນຕະລາຍເດ້ ແບບຊິບໍ່ມີເບກໜ້ານີ້. ເປັນປ່າທີ່ວ່າອຸດົມສົມບູນນະພີ່ນ້ອງ. ຫວ່າງນີ້ກໍຊາວບ້ານເຂົາກໍມາຫາຢູ່ຫາກິນຢູ່ເນາະ ແຕ່ວ່າເຂົາບໍ່ໄດ້ລ່າສັດໃຫຍ່ພີ່ນ້ອງ ເປັນກະເລັນກະລອກນີ້ເຂົາກໍພໍໄດ້ກິນພີ່ນ້ອງ ຢູ່ທາງນີ້ເນາະ. ເປັນໜູປ່າບໍ່ພີ່ນ້ອງເນາະ ເຂົາກໍພໍໄດ້ກິນຢູ່ ແຕ່ວ່າເປັນສັດໃຫຍ່ ເປັນໝູປ່າໂຕໃຫຍ່ໆ ແມ່ນຫຍັງ ເປັນກວາງແມ່ນຫຍັງນີ້ ບໍ່ເຫັນພີ່ນ້ອງເອີຍເນາະ ບໍ່ເຫັນ ບໍ່ເຫັນ ໜ້າຈະບໍ່ມີແລ້ວແຫຼະ. ບໍ່ແມ່ນວ່າເຂົາລ່າໝົດແລ້ວເດ້ ເພາະວ່ານາຍພານມັນຫຼາຍແລ້ວ ມັນໜີເຂົ້າໄປໃນໝົດພີ່ນ້ອງ ກວາງຟານແຖວນີ້ເນາະ. ແຕ່ວ່າປ່າມັນອຸດົມສົມບູນ ຍອມຮັບວ່າອຸດົມສົມບູນພີ່ນ້ອງເອີຍ. ຖ້າວ່າໃຜມານີ້ ໂອ້ ຮູ້ສຶກວ່າແຕກຕ່າງເລີຍເນາະ ກັບຢູ່ໃນເມືອງເຮົາ. ໂອ້ຍ ເສັ້ນທາງ ເປັນທາງຄ້ອຍປະມານ 10 ເປີເຊັນ. ສະບາຍດີ ມາແຕ່ຊິເລີ ມາແຕ່ໃສ? ໂອ້ ໄປສົ່ງກ້ວຍ. ແມ່ນ. ຕ້ອງໃຊ້ລົດໄຖຊິງແລ້ວເນາະ. ຄັກໆໆ ທາງນີ້ ໂອ້ ເຂົາຈະໃຊ້ລົດໄຖຊິງພີ່ນ້ອງເອີຍເນາະ. ຖ້າວ່າບໍ່ໃຊ້ອັນນີ້ລະຂຶ້ນພູບໍ່ໄດ້ເດ້ ລົດໄຖຄໍຍາວເຮົານີ້ຂຶ້ນບໍ່ໄດ້ເລີຍ. ພຸ້ນແຫຼະພີ່ນ້ອງເອີຍ ທາງລົງໄປກັນເນາະ. ນີ້ຄືທາງລົງທົ່ງກາພີ່ນ້ອງເນາະ. ໂຕນີ້ຈະສຸດແລ້ວ ທົ່ງການີ້ ລົງໄປນີ້ຈະເປັນເຮືອນຂອງປະຊາຊົນຢູ່ໃນເຂດນີ້. ຢູ່ທາງເຂດນີ້ນີ້ຈະເປັນຊົນເຜົ່າຕາໂອ້ຍພີ່ນ້ອງເນາະ ທີ່ວ່າເພິ່ນຢູ່ອາໄສໃນເຂດນີ້ ຈະເຮັດໄຮ່ເຮັດສວນພີ່ນ້ອງເນາະ ຂາຍມັນແດ່ ຂາຍເຂົ້າແດ່ພີ່ນ້ອງ ຢູ່ທາງນີ້. ແຕ່ວ່າກາເຟເຂົາຈະບໍ່ໄດ້ປູກພີ່ນ້ອງເນາະ ດິນທາງນີ້ນີ້ປູກກາເຟບໍ່ໄດ້ ເຂົາຈະປູກແຕ່ມັນຕົ້ນພີ່ນ້ອງ ໝາກກ້ວຍເນາະ ເຂົ້າ ໄຮ່ຕ່າງໆ ພີ່ນ້ອງ ເຫຼືອກິນກໍເອົາໄວ້ຂາຍພີ່ນ້ອງ. ພີ່ນ້ອງ ເສັ້ນທາງທີ່ເຮົາຈະລົງໄປກະຊິປະມານນີ້ແຫຼະເນາະ. ລົງໄປນີ້ກະເປັນເຮືອນຂອງຊາວບ້ານເຂົາເຈົ້າແລ້ວແຫຼະ ເປັນຂອງຊົນເຜົ່າຕາໂອ້ຍພີ່ນ້ອງເອີຍ. ທາງນີ້ເຂົາຈະສູບກອກໃຫຍ່ເນາະ ກອກບັກໃຫຍ່ໆນີ້. ໂອ້ ບັນຊວນ ສະບາຍດີ. ຊິໄປຊິເລີ ໄປຊິເລີ ໄປຫາຢູ່ຫາກິນບໍ່? ເອີ ໂອ້ ໄປຫາປາ. ເປາະຈະແລະ ໄປໃສ? ໄປຫາປາ. ເອີ ໄປຫາປາ. ເຊຍເນາະ ທາງນີ້ເນາະ. ເຊຍບໍ່ ປາກະ ນັ້ນແຫຼະ ປາກໍຄືກັນ. ເອີ ເອີ ເພິ່ນໄປຫາປາພຸ້ນພີ່ນ້ອງ. ອັນນີ້ກະເປົາເຄື່ອງ. ເອີ ມາແຕ່ນອນຢູ່ທົ່ງກາ. ເອີ ເຢິງບໍ່ ໄກບໍ່? ໂອ້ ຍ່າງໄປພີ່ນ້ອງພຸ້ນ ໄປຫາປາຢູ່ເທິງພູພຸ້ນ ປາຄໍ່ກັ້ງເນາະ. ໂອ້ໂຫ ພີ່ນ້ອງເອີຍ ເສັ້ນທາງຂຶ້ນໄປນີ້ກໍບໍ່ໄດ້ງ່າຍເລີຍ ມາທົ່ງການີ້ເນາະ. ຖ້າວ່າຖືກຊ່ວງຝົນນີ້ກໍຖືວ່າຍາກ ຍາກກວ່ານີ້ພີ່ນ້ອງ. ແຕ່ວ່າໃນຊ່ວງນີ້ຝົນເຊົາຕົກແລ້ວເນາະ ພໍໄປມາໄດ້ຢູ່. ແຕ່ວ່າຊ່ວງຝົນນີ້ບໍ່ແນະນຳແຫຼະ ຖ້າວ່າໃຜຊິມາຫຼິ້ນທົ່ງກາປ່າແປກເນາະ. ຂະໜາດເອົາລົດວິບາກມານີ້ກໍຍັງລົ້ມຕະພຶດຕະພືແລ້ວນະພີ່ນ້ອງເນາະ. ໂຕ ລົດບ່າວໂນດຕີນຮົ່ວ. ຍັງບໍ່ໄດ້ປ່ຽນພີ່ນ້ອງ ບົດອອກມາເລີຍດຽວນີ້. ໃຄແຕ່ວ່າຫົວຢາງໜ້າ ຖ້າວ່າຫົວຢາງຫຼັງນີ້ ໂອ້ ໄປບໍ່ໄດ້ແລ້ວ. ຄິດວ່າຈະພາກັນອອກໄປທີ່ເມືອງຕາໂອ້ຍພຸ້ນແຫຼະພີ່ນ້ອງເນາະ ອອກໄປຕົວເມືອງຕາໂອ້ຍ ໄປຫາກິນເຂົ້າຢູ່ພຸ້ນ. ໂອ້ ເສັ້ນທາງ ຢ້ຽມ. ຖ້າວ່າໃຜຊິມາທ່ອງມາທ່ຽວກະໃຫ້ມັນວິດຝົນຄືແບບຊີ້ນີ້ມາພໍດີພີ່ນ້ອງເນາະ ບັນຍາກາດພໍດີເຢັນໆ. ໂອ້ ໂອ້ ຖ້າວ່າເຮົາມາຊ່ວງນີ້ພີ່ນ້ອງ ເຮົາຈະພົບເຫັນຊາວບ້ານເຂົາເຈົ້າຫາຢູ່ຫາກິນແບບຊີ້ໄດ້ເນາະ ຄືການຂາຍມັນສຳປະຫຼັງພີ່ນ້ອງເອີຍເນາະ ເປັນອາຊີບຫຼັກໃນຊ່ວງນີ້. ຊ່ວງນີ້ເຂົາເຈົ້າເປີດຮ້ານມັນແລ້ວເນາະ ເຂົາກະຈະຂາຍມັນນຳ. ທາງນີ້ໃຊ້ລົດໄຖຊິງໃນການລາກແກ່ຕ່າງໆ ພີ່ນ້ອງເອີຍ ຄັກ ທາງນີ້ຄັກ ຄັກ ຄັກ. ຖ້າບໍ່ໃຊ້ລົດໄຖຊິງບໍ່ຜ່ານແນ່ນອນແຫຼະເນາະ. ເອົາ ການເດີນທາງທີ່ວ່າບ່າວໂນດອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກໍຊິປະມານນີ້ພີ່ນ້ອງ ເດີນທາງເນາະ. ເວົ້າແລ້ວແຫຼະ ມັນຈະມີອັນປະມານສາມຈຸດທີ່ວ່າມັນຢາກຫຍຸ້ງຍາກພີ່ນ້ອງເນາະ. ຈຸດເລີ່ມທາງເຂົ້າພີ່ນ້ອງ ຈຸດເລີ່ມທາງເຂົ້າ ຈົນໄປຮອດບ້ານທົ່ງສາ ຢາກຫຍຸ້ງຍາກຕົວນີ້ ເສັ້ນທາງຂຶ້ນພູລົງພູ ແລ້ວກໍທາງມັນກໍເປັນທາງແດ່ພີ່ນ້ອງ ທາງເກົ່າແດ່ ທີ່ວ່າຊາວບ້ານເຂົາເຈົ້າໃຊ້ແຕ່ກ່ອນ ແຕ່ມັນເພໃນຊ່ວງລະດູຝົນຫັ້ນເນາະ ແຕ່ວ່າຊ່ວງລະດູແລ້ງເຂົາກໍແປງພີ່ນ້ອງ. ແລະຊ່ວງທີ່ວ່າມັນງ່າຍທີ່ສຸດພີ່ນ້ອງເນາະ ຊ່ວງມັນງ່າຍທີ່ສຸດກໍຄືຊ່ວງທີ່ວ່າເຮົາຂຶ້ນຫົວພູ ຫົວພູທົ່ງກາ ຊ່ວງນັ້ນມັນຈະງ່າຍພີ່ນ້ອງເນາະ ທາງມັນຈະເກດລຽບ ສາມາດຂີ່ລົດສະບາຍເລີຍ. ແລະຈຸດສຸດທ້າຍກໍຄືຈຸດໄປຮອດທົ່ງກາພີ່ນ້ອງ ທົ່ງກາປ່າແປງເນາະ ຕົວນັ້ນເປັນຈຸດສຸດທ້າຍ. ແຕ່ວ່າຈຸດນັ້ນຈະຍາກ ຈະຍາກພໍສົມຄວນເດ້ ຈະເປັນເຫວຊັນຂຶ້ນເນາະ ຈະເປັນເຫວຊັນຂຶ້ນ ແລ້ວກະຈະເປັນທາງທີ່ວ່າເປັນຂຸມເປັນບໍ່ພີ່ນ້ອງເນາະ. ຖ້າວ່າໄປຮອດຈຸດນັ້ນນີ້ກໍແປວ່າໃກ້ຈະຮອດທົ່ງກາປ່າແປງແລ້ວເນາະ ປິດຈຸດນັ້ນໄປກໍຮອດທົ່ງກາປ່າແປງ ຫຼືວ່າຈຸດທີ່ວ່າເຂົາເຈົ້າມັກໄປຫຼິ້ນເນາະ ພາກັນກາງເຕັນນອນໄດ້ພີ່ນ້ອງ ສະບາຍນະ ສະບາຍເລີຍ. ເອົາ ຖ້າວ່າໃຜຢາກມາທ່ຽວກໍມາໄດ້ເດີພີ່ນ້ອງເນາະ ຍິນດີຕ້ອນຮັບໝົດສູ່ຜູ້ຄົນແຫຼະ ບໍ່ວ່າຈະເປັນນັກທ່ອງທ່ຽວທັງຝັ່ງໄທ ຝັ່ງລາວ ແລະກະຕ່າງປະເທດພີ່ນ້ອງ ມາເບິ່ງນຳກັນ. ງາມຫຼາຍ ຄິດວ່າງາມຫຼາຍ ທີ່ນັ້ນບັນຍາກາດດີ ເປັນບັນຍາກາດທີ່ວ່າປອດໂປ່ງເນາະ ສຳລັບຄົນໃນເມືອງທີ່ວ່າຢາກໄປທ່ອງໄປທ່ຽວ ກ່ຽວກັບທຳມະຊາດ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍ ທີ່ວ່າບ່າວໂນດໄດ້ອັບເດດເສັ້ນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຂໍລ່ຳລາໄປກ່ອນພີ່ນ້ອງ ບາຍບາຍ ເຈີກັນ EP ໜ້າເດີ.